ສະຫວັດດີຄ່ະທຸກຄົນ. ໂອ້ຍ ເມື່ອຍເຫຼືອເກີນ ໄປຍ່າງທົ່ງຍ່າງໄຮ່ມາ ຮ້ອນ. ຢ່າໂດດ ຢ່າໂດດຕຽງຫັ້ນ ຢ່າໂດດ. ເບິ່ງກັນນະ ແມ່ຊິຕີກັນນະ. ລົງມາດຽວນີ້ ເບິ່ງ ລົງມາ. ມີຄົນຝາກບອກມາວ່າ ຢ່າໄປຢືມເງິນຕາເດີ ວ່າຊັ້ນ. ພໍ່ໃຫຍ່ເພັດ ຢ່າໄປຢືມເງິນຕາເດີ ສົງສານແກ. ໂອ້ຍເນາະ ເຈົ້າເວົ້າໄປທົ່ວທີບທົ່ວແດນ. ຂ້ອຍໄດ້ເອັນດູລາວແທ້ ເຈົ້າເວົ້າໄປທົ່ວ. ລາວກໍເອັນດູຂ້ອຍ. ເອັນດູໝາຍທີ່ນີ້ ໝາຍເຖິງວ່າຕ່າງຄົນຕ່າງມາພ້ອມກັນ ຫຼິ້ນນຳກັນ ຮັກກັນ ເຈົ້າຈະມອງໄປແບບນັ້ນ. ອັນນີ້ສະເພາະຄົນທີ່ເວົ້າເດີ. ຊຸມເຈົ້າໄປມອງວ່າແນວໃດວ່າຕາລາວມີເງິນມີຄຳ ເຂົາຊິເອົາເງິນມາໃຫ້ຊຸມຂ້ອຍຢືມບໍ່? ຂ້ອຍຖາມແດ່. ລາວກໍທຳພໍ ແລ້ວລຳພັງລູກລາວເດືອນໜຶ່ງສອງເດືອນມາຫາລາວເທື່ອໜຶ່ງ. ເງິນເລັກໆນ້ອຍໆ ລູກເອົາມາໃຫ້ 2-3,000 ບາດ ຕິດກະໂຕລາວ ໄວ້ຊື້ເຂົ້າຊື້ນ້ຳ ຊື້ແນວຢາກແນວກິນລາວ ຄ່າຫ້ອງຄ່າຫໍລາວ. ລາວກໍແຮ່ງກໍລຳບາກ. ຊຸມຂ້ອຍມາ ຊຸມຂ້ອຍມີຫຍັງ ຊຸມຂ້ອຍກໍແບ່ງລາວກິນ. ບາງເທື່ອຊຸມຂ້ອຍຊື້ເຂົ້າຕົ້ມຂະໜົມມາ ຂ້ອຍກໍແບ່ງລາວກິນ. ແມ່ນ. ໄປຄິດແນວໃດວ່າຊຸມຂ້ອຍຊິໄປຢືມເງິນລາວບໍ? ລາວຊິບໍ່ໃຫ້ມີໝູ່ເລີຍເນາະ. ເອີ ເອົາໄປມາຊິບໍ່ໃຫ້ມີໝູ່ເລີຍເດ້ບັດນີ້. ຝາກບອກເດີ ຝາກບອກຄືນຊະ ໄອ້ຄົນທີ່ມັນເວົ້ານະ. ຖ້າແມ່ນກູຊິຢືມ ມຶງບໍ່ຊິມາໃຊ້ໃຫ້ກູ. ຫື? ເວົ້າໄປທົ່ວທີບ. ຖ້າກູຊິຢືມເງິນໃຜລະ ມຶງບໍ່ມາໃຊ້ໃຫ້ກູ. ເອົາໄປເອົາມາໂລດ ກ້າວກ່າຍໄປທົ່ວທີບທົ່ວແດນ. ມັນກ້າວກ່າຍຊີວິດພວກກູເກີນໄປລະໄດ໋ສູນີ້. ເນາະພີ່ນ້ອງ ເວົ້າໄປທົ່ວທີບ. ອັນນີ້ສະເພາະຄົນທີ່ເວົ້າເດີ. ບໍ່ຕ້ອງມາຝາກບອກດອກ. ບໍ່ໄດ້ປັນຍາອ່ອນປານນັ້ນ ພໍຊິຢາກມາຮັບຟັງ. ເວົ້າໄປທົ່ວທີບທົ່ວແດນ. ຄົນເຮົາຄູ່ມື້ນີ້ມັນປາກກັດຕີນຖີບກັນທັງນັ້ນ ຊິມາຢືມກັນໄດ້ແນວໃດ? ແມ່ນ. ຢືມກໍພຸ້ນລະ ໄປຫາຢືມຜູ້ເຂົາປ່ອຍເງິນກູ້ເງິນດອກພຸ້ນລະເນາະ ຜູ້ເຂົາປ່ອຍໃຫ້ຢືມພຸ້ນລະ ຈັ່ງຢືມ. ບໍ່ມີຕົ້ນກໍໃຊ້ດອກໄປ. ເຮັດແນວໃດ? ເບິ່ງກັນນະ ກູບອກໃຫ້ລົງມາ. ນີ້ໆໆ ຄືບອກຍາກແທ້ວະ. ເອົາລາດຕໍ່ເດີ. ໂອ້ຍ ພໍ່ເພັດ ລົດຄຶດອັນໃດກໍເວົ້າແນວນັ້ນ ຄຶດອັນໃດກໍເວົ້າແນວນັ້ນ. ຈິ້ງຈົກ ເອົາວາດຕໍ່ ຈິ້ງຈົກ ເອົາວາດຕໍ່ນີ້ ຈິ້ງຈົກ ເອີ ວາດ ວາດ ຈິ້ງຈົກ ວາດໄມ່ເປັນດອກ ຈິ້ງຈົກ ຈິ້ງຈົກ. ຄຶດໄປຄຶດມາ ຄຶດແບບ ໂອ້ ຄຶດສັນຫາເວົ້າສູ່ຄົນ ມັນເກີນໄປແລ້ວ. ບາງເທື່ອເຮົາງຽບ ບໍ່ແມ່ນວ່າເຮົາຢ້ານເດ້ພີ່ນ້ອງ ເຮົາບໍ່ໄດ້ຢ້ານໜັງໜ້າໃຜທັງນັ້ນແຫຼະໃນໂຊຊຽວນະ. ບາງເທື່ອກູງຽບ ກູກໍຢາກຢູ່ສະຫງົບສະຫງ່ຽມກູນີ້ ໃນຫົວກູນີ້. ບໍ່ແມ່ນກູຊິຢ້ານໜັງໜ້າສູດອກ ອັນສູມາຄອມເມັນ ຫຼືວ່າສູຊິມາໄລຟ໌ສົດຈັບເປັນກຸ່ມເປັນກ້ອນກັນນະ. ອາໂກຍ ກູຢ້ານຫຼາຍ. ຄົນເຮົາມັນກໍມີເວລາຄຽດ ເວລາສັງສັນ ເວລາເບີກບານ. ເວລາເຮົາບໍ່ສຳບາຍ ເຮົາກໍຄຽດ ເຮົາກໍປວດຫົວ ເຮົາກໍຄິດຫຍັງບໍ່ອອກ. ເວລາເຮົາເສຍໃຈ ເຮົາກໍໄຫ້ ເຮົາກໍເສຍໃຈ. ເວລາເຮົາດີໃຈ ເຮົາກໍໄຫ້. ເວລາເຮົາເສຍໃຈ ເຮົາກໍໄຫ້. ພີ່ນ້ອງ ເກີດເປັນຄົນນະ. ກິ້ງກາ ພໍ່ເພັດ ອັນນັ້ນກໍບໍ່ໄດ້ ອັນນີ້ກໍບໍ່ໄດ້. ສູກໍເປັນເຈົ້າຊີວິດກູຊະບໍ? ສູເປັນຄົນກຳນົດຊີວິດກູບໍ? ສູບໍ່ໄດ້ຢູ່ຄອງໂລກດອກ. ມັນບໍ່ມີຜູ້ໃດຢູ່ຮອດ 100 ປີດອກ. ແມ່ນຢູ່ 100 ປີ ຢູ່ໄປຫາສະແຕກ ຍັງຢູ່ໄປຕາຍພຽງ 100 ປີ ເຮັດຫຍັງກໍບໍ່ໄດ້ນະ. ກູຖາມສູແດ່. ສູເວົ້າຄືສູນີ້ບໍ່ເຄີຍຕົກຕ່ຳ ບໍ່ເຄີຍແບບ ບໍ່ເຄີຍຮ້ອງໄຫ້ ບໍ່ເຄີຍເສຍໃຈ ບໍ່ເຄີຍເປັນໜີ້ເປັນສິນນີ້ນະ ສິ່ງທີ່ສູເວົ້າມານະ. ສົມນ້ຳໜ້າ ຈັ່ງຊັ້ນຈັ່ງຊີ້ ກຳມັນຕິດຕາມຈະຫຼວດ. ມັນກໍກຳໃຜກຳມັນແຫຼະ. ກຳມຶງສ້າງກັບກູກໍລະວັງ. ກຳທີ່ພວກມຶງຈອງລ້າງຈອງຜານກູບໍ່ເລີກບໍ່ລານີ້ກໍລະວັງ. ກູຊິບອກໄວ້ໃຫ້ຊະ. ກຳກູສ້າງ ກູກໍຮັບກຳກູ, ກຳສູສ້າງ ສູກໍກຽມຮັບກຳຄືກັນ. ບາງຄົນນະນອນປ່ວຍຕິດຕຽງຢູ່ ພີ່ນ້ອງພິມຄອມເມັນດ່າເຮົາກໍມີ. ບໍ່ແມ່ນວ່າເຮົາບໍ່ເຫັນໃດ໋. ມືນີ້ຈະເປັນຂີ້ຫິດຂີ້ກາກ ນິ້ວມືນີ້ຈົນແຫງ່ງເບິດຈັ່ງຊີ້ ຈົນປ່ວຍ ຟື້ນຂຶ້ນມາ. ບາງເທື່ອຂ້ອຍເຫັນນະ ປ່ວຍ ໂພສເຟສບຸກປ່ວຍແລ້ວ ໄມ່ສະບາຍແລ້ວ ນິ້ວເປື່ອຍ ນິ້ວແທ້ໆນະ ອັນນິ້ວເປື່ອຍ ມືເປື່ອຍ ເພາະຫຍັງຮູ້ບໍ່? ຄອມເມັນດ່າຄົນ ເວົ້າໃສ່ຄົນບໍ່ຖືກໃຈ ເຮັດຄລິບບໍ່ຖືກໃຈ. ບາງຄົນກໍລູກປ່ວຍ ບາງຄົນກໍຜົວປ່ວຍ. ບາງເທື່ອກໍມັນປ່ວຍເອງມັນນະ. ເວົ້າພື້ນຄົນນີ້ມັນບໍ່ແນ່ບໍ່ນອນດອກພີ່ນ້ອງ ຊີວິດນະ. ຕື່ນຂຶ້ນມາຊີວິດຍັງກໍວ່າຍັງ. ໄປມອງໄດ້ແລ້ວວ່າຂ້ອຍຊິໄປຢືມເງິນລຸງ ເງິນລຸງຕາ ຢືມເງິນລາວ. ເອົາ ໂກ ເພື່ອລາວຊິເກັບເງິນຊື້ວິທະຍຸໄດ້ນະ ກໍບໍ່ແມ່ນງ່າຍ. ຖ້າແມ່ນຂ້ອຍມີເງິນຄືສະໄໝແຕ່ກີ້ ອັນຊ່ຳວິທະຍຸນະ ຂ້ອຍຊື້ໃຫ້ລາວແຕ່ເຫິງແລ້ວ. ອັນນີ້ເຈົ້າຂອງກໍຊິບໍ່ມີສະແຕກ. ຢາງລົດ ຢາງລົດ. ເອົາພື້ນຊ່ອຍເຫຼືອຄົນນະຕິ. ໂອ້ຍ ຂ້ອຍເດີຜູ້ໜຶ່ງມັກຊ່ອຍເຫຼືອຄົນ ຖ້າຂ້ອຍມີນະ ບໍ່ໄດ້ຢາກໄດ້ໜ້າດອກ ແຕ່ເຮົາກໍຢາກເຮັດ ມັນເຮັດດ້ວຍໃຈ ມັນກໍມີຄວາມສຸກ ຄົນເຮົານະ. ບໍ່ຄືແມ່ນຂ້ອຍເອົາລົດໄປ ຂ້ອຍກໍບໍ່ໄດ້ເອົາເຖິງຮອດເທົ່ານັ້ນ. ຂ້ອຍພາລາວໄປຮອດທາງແບງເຊໂນ ລາວກໍອາໄສຂ້ອຍ. ລາວກໍວ່າພາຕາໄປແດ່ ຕາຢາກໄດ້ວິທະຍຸ. ແມ່ນລົດພີ່ລົດນ້ອງລົດແມ່ ແມ່ນຂ້ອຍເອົາໄປໃຊ້ ຂ້ອຍກໍເຕີມເຕັມຖັງເຕັມຖັງເບິດລົດນະ. ບໍ່ມີດອກວ່າກັບມາແລ້ວ ໂອ້ຍ ນ້ຳມັນລົດແຫ້ງ ຖັງແຫ້ງ ບໍ່ມີທາງ. ຂ້ອຍພາຕາໄປ ຂ້ອຍກໍບໍ່ໄດ້ວ່າເຕີມນ້ຳມັນໃຫ້ຜົມແດ່ເດີ ໂນ່ນນີ້ນັ້ນ ບໍ່. ແມ່ນລາວຊິຊື້ຫຍັງໃຫ້ ຂ້ອຍຍັງບໍ່ເອົາ ເພາະວ່າຂ້ອຍເອັນດູລາວ ຂ້ອຍກໍສົງສານລາວຄືກັນ. ລາວກໍຢູ່ໂຕຄົນດຽວ ລູກລາວກໍ 2 ເດືອນມາຫາລາວເທື່ອໜຶ່ງ. 2 ໜ້າຈະມອງໄປແບບນັ້ນ. ມັນມອງໄປຈັ່ງຊັ້ນ ຖ້າແມ່ນຄົນອື່ນລາວຍ່າງໄປບໍ່ 200 ກໍໄປຄັກ 100 200. ໂອ້ຍ ໃຜຊິພາລາວໄປເບາະ ກໍຖາມ. ມັນຍາກ ຄົນຊິມີນ້ຳໃຈຫາໄປ. ຄົນສະໄໝນີ້ ຄູ່ມື້ນີ້ຫາ ເຮັດໃຫ້ໂດຍຊິບໍ່ຫວັງຜົນຫຍັງຫາ ບໍ່ມີດອກ ອ້າຍເພັດເອີຍ. ນອກຈາກຄົນທີ່ເຂົາມີ ເຂົາເປັນຜູ້ຫຼັກຜູ້ໃຫຍ່. ຂ້ອຍອຸດໜູນໄຂ່ລູກອົດນ້ອຍມາ ແຕ່ຂ້ອຍບໍ່ໄດ້ຖ່າຍຄລິບ ເຂົາກໍມາຝາກລາວພ້ອມ. ນີ້ແຫຼະ ອັນນີ້ຂ້ອຍເວົ້າໃຫ້ຟັງ ເພາະວ່າ ແມ່ນ້ອຍ ບໍ່ແມ່ນອົດນ້ອຍ ໄຂ່ລູກ. ແມ່ນ້ອຍ ອັນນີ້ເຮົາມີນ້ຳໃຈຕໍ່ກັນ ເຮົາກໍບໍ່ໄດ້ວ່າສະແດງອອກໃຫ້ຄົນເບິ່ງທຸກຢ່າງໄປ. ໃຫ້ມອງແບບນັ້ນພີ່ນ້ອງ ຄົນເຮົາມັນກໍຕ້ອງມີເພື່ອນມີຝູງ ມີສັງຄົມຫັ້ນແຫຼະ. ອັນນີ້ຊິມາບັງຄັບໃຫ້ເຮົາ ບໍ່ຢາກໃຫ້ເຮົາມີຜູ້ນັ້ນມີຜູ້ນີ້ ໂອ້ ມັນເປັນໄປໄດ້. ຖ້າກູຊິໄປຫາໝູ່ກູນະບໍ່ອຶດ. ກູຊິບອກມາໃຫ້ ບໍ່ແມ່ນວ່າມາລາວແລ້ວບໍ່ມີຄົນຄົບ ແຕ່ບໍ່ອຶດ ເຂົາໂທມາຈວດໆ ໃຫ້ໄປຫຼິ້ນນຳ ເຮົາບໍ່ໄປ. ບໍ່ຢາກໃຫ້ຜູ້ໃດເດືອດຮ້ອນນຳ ບໍ່ຢາກໃຫ້ໃຜຮູ້ຈັກເຂົາອີກ ເວົ້າງ່າຍຊະ. ໄປຫຼິ້ນກໍບໍ່ຕ້ອງຖ່າຍຄລິບ ແຄ່ນັ້ນແຫຼະ. ຖ້າຮູ້ຈັກແລ້ວກໍສະຫຼໍ່ເຂົ້າໄປຫາເຂົາ ເວົ້າຈັ່ງຊັ້ນເວົ້າຈັ່ງຊີ້ ຢາກສະແດງໂຕຕົນວ່າໂຕນີ້ຜູ້ໜຶ່ງຊິມາເລົ່າປະຫວັດສາດກູ ຊີວິດກູໃຫ້ເຂົາຮູ້ຈັກ ເຂົາກໍແຮ່ງຮູ້ຈັກກູກ່ອນສູອີກ ຖ້າຊິເວົ້ານະ. ບໍ່ໄດ້ອຶດຍາດຕິພີ່ນ້ອງກູ ໝູ່ພວກກູນະ ມີແຕ່ຜູ້ຮັ່ງຜູ້ລວຍ. ກູຫາບໍ່ສົນໃຈດອກ ຈະໄປວຸ່ນວາຍກັບເຂົານະ. ກູບໍ່ລວຍ ກູບໍ່ຢາກໄປ ມັນບໍ່ຄືໝູ່. ຖ້າໄປແລ້ວກະເຫັນໝູ່ລວຍກະ ເຮົາກໍບໍ່ວ່າດອກ ເຮົາດີໃຈນຳແຫຼະ ແຕ່ເຮົາກໍຢ້ານໝູ່ລັງກຽດວ່າຊັ້ນຊະ. ແຕ່ເຂົາກໍບໍ່ລັງກຽດດອກວ່າຊັ້ນ ເຂົາຍັງໂທມາໃຫ້ໄປຫຼິ້ນນຳເຂົາຈວດໆຢູ່ນະ. ຂ້ອຍກໍບໍ່ຢາກໄປພີ່ນ້ອງ. ບ່າວເພັດກໍບໍ່ແມ່ນວ່າຢູ່ໂຕຄົນດຽວ ເອື້ອຍອ້າຍນ້ອງເຂົາກໍມີ ໝູ່ພວກເຂົາກໍບໍ່ອຶດ ບ່າວເພັດກໍໄດ້. ແຕ່ກໍປະຕິເສດ ເພາະວ່າຫຍັງ? ເພາະບໍ່ຢາກໄປຫຍຸ້ງກັບໃຜ ບໍ່ຢາກວຸ່ນວາຍກັບໃຜ ຢາກຢູ່ແຕ່ເຈົ້າຂອງແບບນີ້ ເຂົ້າໃຈບໍ່? ມີກິນຫຍັງກໍກິນໄປ ມີມາມ່າກິນມາມ່າ ຄືຊຸມເຈົ້າເຫັນນີ້ແຫຼະ ບໍ່ມີກໍຄືບໍ່ກິນ ກິນເຂົ້າລ້າໆໄດ້ກໍກິນ. ເຮົາມີລູກ ແຕ່ຄະແນມລູກໄດ້ກິນແຕ່ລະມື້ນັ້ນກໍພໍແລ້ວ ຂ້ອຍກັບບ່າວເພັດນະ. ມີເງິນກໍຄ່ອຍເກັບຄ່ອຍຫາໄປ ຄື FC ວ່າຄືບໍ່ຫາງານເຮັດ ຄືບໍ່ຫາງານທຳ ມັນເວົ້າໄດ້ ແຕ່ມັນຊິໄປມັນເຮັດຍາກ. ໃຜມັນຊິບໍ່ຢາກໄດ້ງານໄດ້ການ? ເອົາໄດ້ແມ ເອົາ ຊຸມເຈົ້າເປັນ FC ຂ້ອຍມີບໍ່ງານການຜົວເມຍ ຫາໃຫ້ແດ່ເດີ ໄປຢູ່ນຳກັນໄດ້ ລູກຂ້ອຍ ຂ້ອຍກໍປະບໍ່ໄດ້ ຂ້ອຍຊິເອົາລູກຂ້ອຍໄວ້ນຳຜູ້ອື່ນ ຂ້ອຍກໍບໍ່ໄວ້ບໍ່ໄດ້ ຂ້ອຍບໍ່ຢາກໃຫ້ຜູ້ໃດມາເປັນພາລະກັບຄອບຄົວຂ້ອຍ ຫາໃຫ້ແດ່ເດີພີ່ນ້ອງ. ງານນັ້ນ ງານຂ້ອຍບ່າວເພັດ ແລ້ວກໍມີລູກໄປຢູ່ນຳ ຂ້ອຍຊິໄປ ຫາໃຫ້ແດ່. ເງິນເດືອນ 10,000 ເງິນເດືອນຄົນລະ 15,000 ໄປ ໄອ້ເພັດເວົ້າໄດ້ ເອົາຂໍຄົນລະ 15,000 ເງິນເດືອນນະ ຜົວເມຍກໍ 30,000 ວ່າຊັ້ນຊະ. ມັນຈັ່ງຊິມີເງິນໃຊ້ໜີ້ໃຊ້ສິນແດ່ເນາະ. ກິນຢູ່ນຳນີ້ໄດ໋ ມີໝ່ອງພັກອາໄສພ້ອມ ໃຫ້ໄດ້ຄົນລະ 15,000 ວ່າຊັ້ນຊະ ຫາໃຫ້ແດ່ເດີ. ໄປອີ່ຫຼີໄດ໋ ງານສວນງານຫຍັງກະເຮັດ ແຕ່ຢູ່ນຳກັນຜົວເມຍ ບໍ່ແຍກກັນ. ແຕ່ກະໃຫ້ເຮັດຢູທູບນຳໄດ໋ ຢູທູບກະປະບໍ່ໄດ້. ຖ້າແມ່ນຊິໃຫ້ອັນເງິນເດືອນເມຍ 15,000 ຜົວ 15,000 ແລ້ວຢູທູບບໍ່ໄດ້ເຮັດນີ້ ກໍບໍ່ໄປໄດ໋. ເຮັດຢູທູບດີກວ່າ ທັງຊັ້ນນະ. ຈະຕ້ອງເຮັດຢູທູບນຳກໍໄດ້ ເວລາເຮົາວ່າງເຮົາເຮັດຢູທູບນຳ. ຖ້າແມ່ນວ່າເສຍເງິນເດືອນ 30,000 ຜົວເມຍ 30,000 ຢູທູບບໍ່ໄດ້ເຮັດ ໂອ້ຍ ບໍ່ໄດ້ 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 ບໍ່ພໍໃຊ້ອີກຄືເກົ່າ. ຕ້ອງເຂົ້າໃຈເດີ ມັນຕ້ອງມີທາງນີ້ເຂົ້າມາ ທາງນັ້ນເຂົ້າມາ ນະ ຄົນເຮົາກ່ອນຊິໄປໃສມາໃສກໍຕ້ອງຄຳນວນກ່ອນ. ມັນບໍ່ແມ່ນບໍ່ຢາກເຮັດດອກ ມັນບໍ່ແມ່ນວ່າຂີ້ຄ້ານດອກ ມັນບໍ່ມີງານ ພີ່ນ້ອງຄ່ະ. ງານໜຶ່ງເຮົາກໍຕ້ອງແບບ ເຂົາເອີ້ນຈັ່ງໃດລະ ໜຶ່ງມາເຮົາກໍຕ້ອງເຂົ້າກັບເພື່ອນຮ່ວມງານໄດ້ ແລ້ວກໍຢ່າມາກັ່ນແກ້ງກັນນະ. ຢາກໃຫ້ຂ້ອຍໄປເຮັດງານ ຢາກໃຫ້ຂ້ອຍໄປເຮັດງານ ຢ່າມາກັ່ນແກ້ງຂ້ອຍນະ. ຂ້ອຍຊິໄປ ຊັ້ນຊະ ຢ່າເຮັດນະ ມຶງນະ ກູຊິຕີມັນນະ. ໂອ້ຍ ອ່ະ ໄປລະ ໜວກຫູມານະ ພີ່ນ້ອງ.